ຄົນ ມື້ນີ້ເຮົາກໍຈະມາແຕ່ງໜ້າແບບບໍ່ແມ່ນເຄົາເຕີແບຣນເນາະ ເປັນແບບແບຣນທຳມະດາເນາະທຸກຄົນເນາະ ແບຣນທຳມະດາ. ໂຕນີ້ກໍຄືຈະມາເປັນຮອງພື້ນເນາະ ວຽງຈະມາວອມຮອງພື້ນນະຈ໊ະເນາະ ວອມໃສ່ແຂນ. ໂຕນີ້ຈະເປັນຮອງພື້ນຂອງຄິວເພດເນາະ ເຮົາກໍຈະມາວອມໆ ທານ້ອຍໆເນາະທຸກຄົນ ທາແຕ່ນີ້ ແລ້ວກໍທານີ້ນະ ຄືເປັນຕົວບຳລຸງໃນໂຕເນາະ ສຳລັບຮອງພື້ນຄິວເພດນີ້ນະ ນີ້ ໂຕນີ້ກໍບໍ່ໄດ້ຖືກເດ້ ລາຄາຢູ່ທີ່ປະມານ 1000 ກວ່າບາດແລ້ວເນາະ ສຳລັບໂຕນີ້ນະ. ເອົາ ເຮົາກໍຈະມາວິທີເດີ ເບິ່ງເດີ ນີ້ ສະເປນ້ຳແຮ່ນີ້ຕ້ອງມີເນາະ ແລ້ວກໍມາສີດໂຕນີ້ ນີ້ນະ. ດຽວເຮົາຈະແຕ່ງແບບບາງໆ ເບົາໆ ໃຫ້ທຸກຄົນໄດ້ເບິ່ງເນາະ. ນີ້ ຄວາມຈິງແຕ່ງໜ້າໄປໃສ ຮຽນແຕ່ງເທື່ອລະເລັກເທື່ອນ້ອຍນະ ປົກກະຕິກໍບໍ່ຢາກແຕ່ງ ແຕ່ວ່າມັນຕ້ອງໄດ້ແຕ່ງແຫຼະທຸກຄົນ ເພາະວ່າຄັນເຮົາຊື້ມາແລ້ວເຮົາຢູ່ຊື່ໆ ເຮົາບໍ່ແຕ່ງໜ້າເລີຍນະ ຜິວມັນກໍຈະແບບວ່າ ເຄື່ອງມັນຈະອັນນັ້ນເນາະ ເຮົາຊື້ມາແລ້ວເຮົາຈະແຕ່ງບໍ່ເປັນນະ. ອັນນີ້ວຽງຈະລຸກມາແຕ່ເຊົ້າ ວັນເສົາວັນອາທິດວຽງມາລ້າງໜ້າ ແລ້ວວຽງເຮັດອັນນັ້ນເຮັດນີ້ໃຫ້ລູກ ລູກບໍ່ຕື່ນກໍຢ່າເນາະ ຄືວຽງຈະມາຮຽນແຕ່ງໜ້າເນາະ ຮຽນໃຫ້ເປັນ ເພາະວ່າເຮົາຕ້ອງໄດ້ແຕ່ງນະ ຄັນເຮົາບໍ່ແຕ່ງເຮົາຈະບໍ່ເປັນນະທຸກຄົນ. ນີ້ ນີ້ ອັນນີ້ແມ່ນບາງເບົາເດີທຸກຄົນ ບໍ່ໄດ້ແຕ່ງຫຍັງຫຼາຍເນາະ ແລ້ວກະຈະບໍ່ມີຫຍັງຫຼາຍ ແຄ່ແບບພະຍາຍາມແຕ່ງໃຫ້ມັນເປັນລຸກແຕ່ງໜ້າທຸກໆມື້ຂອງເຮົາເນາະ. ໂຕນີ້ຈະເປັນແບຣນ For You Too ເນາະ ເປັນຄອນຊີລເລີເດີທຸກຄົນເນາະ. ວຽງຮູ້ສຶກວ່າຕຸງໃຕ້ຕາວຽງນີ້ຫຼາຍໆ ແບຣນ For You Too ໂຕນີ້ຈະເປັນແບບຊະນິດແບບບາງເບົານະ. ເຮົາມີງົບນ້ອຍ ແຕ່ວ່າຖືວ່າກໍແພງເຕີບໄດ໋ ຄັນອັນ For You Too ນະເນາະ ກໍລາຄາຢູ່ທີ່ 299 399 ປະມານແບບນີ້ນະ. ແຕ່ວ່າຖ້າທຽບມາໃສ່ເງິນເຮົາ ບາງຄົນເນາະ ມັນເປັນບາງຄົນອາດຈະແພງເນາະ ແຕ່ວ່າຄັນເຮົາຊື້ແບບນີ້ ແຕ່ວ່າຄັນເຮົາໄປຊື້ແບບຢູ່ທ້ອງຕະຫຼາດທົ່ວໄປແບບ ບໍ່ແມ່ນຫຍັງເດີທຸກຄົນ ແບບອັນ ຄ້າຍໆແບບວ່າມັນຮ້ອນຫັ້ນນະ. ບໍ່ຊັ້ນທຸກຄົນລອງເລືອກຢູ່ເຊເວັ່ນດີກວ່າ ເພາະວ່າເຊເວັ່ນມັນຈະເປີດແອຕະຫຼອດ ແບບເປັນຊອງຫັ້ນນະ ກໍໄດ້ໄດ໋. ດຽວມື້ໜ້າວຽງຈະມາເຮັດຣີວິວໃນການແຕ່ງໜ້າຢູ່ເຊເວັ່ນໃຫ້ເບິ່ງເນາະ. ວຽງເກ່ຍເບິດແລ້ວ ວຽງກໍຈະມາໃຊ້ແປ້ງຝຸ່ນໂຕນີ້ນະ. ແປ້ງຝຸ່ນນີ້ກໍຄືເປັນຂອງແບຣນຄິວເພດເນາະ. ລາຄາວຽງຊື້ຢູ່ທີ່ປະມານອັນ 599 ບໍ ວຽງບໍ່ຈື່ເດີ ໂຕນີ້ນະ. ຕອນນັ້ນຊື້ເບິດປະມານ 3-4 ພັນບາດ ແຕ່ວ່າມັນຊື້ກັບລູກນະ ມັນຫຼາຍໂຕແດ່ເນາະ ໂຕນີ້. ການມີແປ້ງຝຸ່ນຄືເຮົາຈະມາປັດໆແບບນີ້ ເພື່ອເຮັດໃຫ້ໜ້າຂອງເຮົາບໍ່ໃຫ້ມັນເລີະເນາະ ເປັນການເຊັດ. ໂອເຄ ດຽວເຮົາຈະມາເຮັດໄຮໄລຜິວໜ້າດ້ວຍໂຕນີ້. ອັນນີ້ຈະເປັນ For You Too ເຊັ່ນດຽວກັນ ເປັນແບຣນຂອງຄົນໄທເນາະ ເຂົາດັງແຮະ For You Too. ເຮັດໃຫ້ໜ້າມີມິຕິແດ່ເນາະ ໃຫ້ມັນມີຂອບໜ້ານະທຸກຄົນ. ດຽວເຮົາຂໍຄອນທົວແຖວນີ້ກ່ອນ ແລ້ວເຮົາຈະມາເຮັດດັງເນາະ. ຮຽບຮ້ອຍ ແລະ ສິ່ງທີ່ຂາດບໍ່ໄດ້ຄືສະເປນ້ຳແຮ່ ສີດໃສ່ອີກທຸກຄົນ. ນີ້ຕ້ອງມີນະ ຕ້ອງມີເນາະ. ເຮົາກໍຫວີໆໃຫ້ມັນແຫ້ງ. ວຽງກໍຈະມາຄອນທົວດັງ ໃຊ້ແປ້ງແບບນີ້ເນາະ ຄອນທົວນ້ອຍໆ ໃຊ້ຕົວນີ້ແຫຼະ ຄອນທົວດັງເນາະ. ນີ້ແຕ້ມໄປຕາມແບບນີ້. ຢ່າລືມແບບຕ້ອງມີສະເປນ້ຳແຮ່ ຄັນຜູ້ໃດຢາກໃຫ້ເມກອັບຕິດທົນເນາະ. ນີ້ໄລ່ຂຶ້ນມາແບບນີ້. ດ້ວຍຄວາມທີ່ເຮົາຢາກເຮັດເປັນແບບບາງເບົານະທຸກຄົນ ແບບບໍ່ຢາກໃຫ້ແຕ່ງຄືແຕ່ງນະ ກໍຈະໄດ້ປະມານດັງແບບນີ້ເນາະ. ນີ້ກໍຈະມາເອົາໂຕນີ້ເນາະ ດຽວເຮົາຈະໄປຕໍ່ອີກນະຈ້າທຸກຄົນ. ນີ້ວຽງຈະບໍ່ແຕ້ມຄິ້ວເນາະ ວຽງຈະເຮັດແຄ່ນີ້ ເພາະວ່າມື້ນີ້ຈະເປັນໃຫ້ລຸກແບບ ເຮັດຈັ່ງໃດວະ ແຕ່ງໜ້າແບບແຕ່ງຄືບໍ່ໄດ້ແຕ່ງນີ້ ແຕ່ໂຄດຍາກ. ວຽງຈະໃຊ້ໂຕນີ້ ວຽງຊື້ຢູ່ໃນອອນລາຍເນາະ ຜູ້ໃດໜ້າຈະເຫັນເນາະ ໂປ່ງໃສ ຜູ້ໃດ ທຸກຄົນໜ້າຈະເຫັນເນາະ ແບບວ່າເຂົາ ຂົາຈະໂຄສະນາເນາະ. ວຽງຈະບໍ່ກຣີດຄິ້ວບໍ່ອີ່ຫຍັງເນາະ ວຽງຈະເອົາໂຕນີ້ມາແປະໆເລີຍ ເປັນສີນ້ຳຕານເດີ້. ດ້ວຍຄວາມທີ່ຄິ້ວວຽງມັນສັກນະ ມັນມີຢູ່ແລ້ວນະທຸກຄົນ ມັນກໍເລີຍເປັນປະມານແບບນີ້ ນີ້ ນີ້ທຸກຄົນນະ ມັນກໍຈະໄດ້ຄິ້ວແບບນີ້ ເປັນສີນ້ຳຕານ ມັນກໍຈະບໍ່ຊອບ. ແລ້ວໂຕນີ້ຄັນມັນເປື້ອນມັນຫຍັງ ເຮົາກໍຈະເອົາຄອນຊີລເລີເນາະ ຄອນຊີລເລີແບບນີ້ນະທຸກຄົນ ມາເຮັດໃຫ້ມັນນ້ອຍເຂົ້າກໍໄດ້ເນາະ. ນີ້ວິທີແຕ້ມນະ ເຫັນບໍ່? ນີ້ ເຮົາຢາກໄດ້ແບບໃດ ເຮົາກະເອົາຄອນຊີລເລີມາ ແລ້ວກະເຮົາກະຊອກແປງເນາະ ແປງທີ່ແບບນີ້ເນາະ. ອັນນີ້ແຕ່ລະແປງຄືເຮົາຕ້ອງຈື່ເນາະວ່າເຮົາໃຊ້ຫຍັງຈັ່ງຊີ້ນະ ບໍ່ແມ່ນມັນຈະໃຊ້ປົນກັນເນາະ. ໂຕນີ້ຄືມາເກ່ຍພວກແບບ ເວລາເຮົາແບບທາປົກປິດບ່ອນໃດ ຫຼືວ່າ ແຕ່ວ່າສ່ວນຫຼາຍວຽງຈະໃຊ້ກັບບ່ອນແປງຄິ້ວໂດຍຕົງເລີຍ. ສຳລັບແປງນີ້ ວຽງຊື້ແພງເຕີບເດ້ໂຕນີ້ນະ ແຕ່ກໍສົມລາຄານະທຸກຄົນ. ເວລາເຮົາຊື້ຂອງລາຄາແພງ ມັນກໍຈະສົມລາຄາເນາະ. ນີ້ກໍຈະໄດ້ປະມານແບບນີ້ ເຫັນບໍ່ ນີ້ນະ. ມາເຮັດກຣີດຕາ ວຽງຈະໃຊ້ພາເລັດໂຕນີ້ເນາະ ອັນນີ້ແມ່ນວຽງຊື້ເນາະ ແຕ່ວ່າວຽງຈະໃຊ້ໂຕຂອງນ້ອງສັດ ດ້ວຍຄວາມທີ່ແບບມັກແບບ ອັນນີ້ຂອງນ້ອງສັດເນາະ ແຕ່ວ່າມັນຕ້ອງເອົາລົງແບບນີ້ໜ້ອຍໜຶ່ງ ແລ້ວວຽງຈະມາຈິ້ມ. ໂຕນີ້ວຽງໃຊ້ທັງຄິ້ວທັງຫຍັງ ວຽງຊື້ຢູ່ອອນລາຍແຫຼະທຸກຄົນເນາະ. ນີ້ ບໍ່ຮູ້ວ່າອີ່ຫຍັງ ມັນຈະເປັນແບບນີ້ເນາະ ແລ້ວວຽງກໍຈະມາກຣີດແບບນີ້ ເວລາເຮົາຢາກເຮັດ ເຮົາເຮັດຈັ່ງຊີ້ເລີຍທຸກຄົນ. ນີ້ ອັນນີ້ມື້ນີ້ເຮົາຈະມາກຣີດແບບໃດ ເອົາເບື້ອງນີ້ຊະເນາະ ເຮົາຈະມາເອົາລົງເນາະທຸກຄົນເນາະ ເຮົາກໍມາດຶງຕາໂຕນີ້ອອກແບບນີ້. ນີ້ເຫັນບໍ່ ເອົາລົງ ເຮົາຢາກໄດ້ຂຶ້ນ ເຮົາກໍຂີດຂຶ້ນ ຢາກໄດ້ລົງ ເຮົາກໍເຮັດລົງນະ. ແນະນຳເຮັດແບບນີ້ກ່ອນ ເຫັນບໍ່ ມັນກໍຈະໄດ້ປະມານແບບນີ້. ດຽວເຮົາຈະຈ້ຳອີກໜ້ອຍໜຶ່ງ ຈ້ຳນ້ອຍໆເນາະ ດຽວເຮົາກໍຈະມາເຮັດປາຍມັນກ່ອນ ແລ້ວຄ່ອຍມາເອົາບ່ອນທາງໃນມັນເດີ້ ເຫັນບໍ່. ທຸກຄົນ ມັນກໍຈະໄດ້ແບບສີແບບອອກສີນ້ຳຕານນະທຸກຄົນເນາະ. ນີ້ແບບເຮັດຄືບໍ່ໄດ້ກຣີດ ແຕ່ວ່າຄັນບໍ່ກຣີດມັນຕາມັນຈະບໍ່ເປັນຮູບເນາະ ເຫັນບໍ່ ໄດ້ສ່ຳນີ້. ດຽວເຮົາໄປເບື້ອງນີ້ເນາະ. ສ່ວນເບື້ອງນີ້ວຽງກໍຈະດຶງແບບນີ້ ມື້ນີ້ວຽງຈະບໍ່ເອົາຂຶ້ນເນາະ ວຽງກໍຈະມາດຶງແບບນີ້ ເອົາເປັນຈັ່ງຊີ້ ດຶງຫາງຕາເນາະ. ເຫັນບໍ່ ຜູ້ໃດແຕ້ມຕາບໍ່ເປັນລອງ ແຕ່ວ່າຄັນເຮົາບໍ່ເຮັດນະ ມັນກໍຈະບໍ່ເປັນເລີຍ. ຄວາມມັກຂອງແຕ່ລະຄົນເນາະ ອັນເຮົາຈະໃສ່ ແຕ່ວ່າຄືວຽງກໍຈະມາໃຊ້ເນື້ອນ້ຳເນາະ ເນື້ອນ້ຳຈະເປັນສີດຳໜ້ອຍໜຶ່ງ ເພື່ອແບບວ່າຕາມຮອຍເກົ່າ ແຕ່ວ່າເຮົາມາເຕີມລົງຊື່ໆ. ຕ້ອງໄດ້ຮຽນເຮັດເອງເດ້ທຸກຄົນ ທຸກມື້ ທຸກມື້ ຄືເຮົາຮຽນອີ່ຫຍັງນີ້ແຫຼະ ທຸກຢ່າງຄືມັນຕ້ອງໃຊ້ເວລາ. ວ່າ ໂອເຄ ໄດ້ມາປະມານແບບ ໂຕນີ້ຈະກຣີດອີກຮອບໜຶ່ງ ເພື່ອໃຫ້ມັນບໍ່ ເຂົາເອີ້ນວ່າຈັ່ງໃດ ມັນບໍ່ອອກລະຫວ່າງມືເນາະ. ດຽວວຽງຈະໃຊ້ປາຍຫົວແຫຼມໆແບບນີ້ເນາະ ອັນນີ້ກໍຈະມາ ຫຼັງຈາກມັນເຊັດແລ້ວ ເຮົາກໍຈະມາເຮັດຢ່າງນີ້ໃຫ້ມັນຟຸ້ງໆຂຶ້ນໜ້ອຍໜຶ່ງ ເປັນການທີ່ແບບວ່າ ບໍ່ໃຫ້ມັນເປັນຄືກຣີດອາຍລາຍເນີແບບນີ້ນະ ເພາະວ່າເຮົາຈະເຮັດແບບທຳມະຊາດ ນັ້ນຄື ເຫັນບໍ່ ເກ່ຍໆແບບນີ້ ໄດ້ແລ້ວ ແລ້ວທຸກຄົນ ປະມານສ່ຳນີ້ເນາະ. ຈາກນັ້ນເຮົາແລ້ວເບິດແລ້ວທຸກຄົນ ວຽງກໍຈະມາໃຊ້ໂຕນີ້ເປັນຂອງນາດີເນາະ ແບບຊື້ມາ ເວລາຈະມາທາປັດອອນນີ້ນະ ມັນຕ້ອງຄໍ້ກ່ອນເນາະ ມັນຖ້າເຮົາບໍ່ຄໍ້ມັນຈະແໜ້ນໂພດ ແລ້ວເຮົາກໍມາເຊັດອອກຈັ່ງຊີ້ນະທຸກຄົນ. ນີ້ເວລາປັດ ວຽງກໍຈະມາປັດຫາງຕາຂຶ້ນ ເພື່ອໃຫ້ມັນຍົກກະຊັບເນາະ ເພື່ອໃຫ້ມັນຍົກກະຊັບອັນຕາເຮົາ ບໍ່ເປັນຄືຕາຕົກເນາະ. ອັນນີ້ແມ່ນເທັກນິກຂອງໃຜຂອງມັນເນາະ ໃນການປັດແກ້ມ ໃນການແຕ່ງໜ້າ ບໍ່ມີໃຜຜິດໃຜຖືກທຸກຄົນ. ແຕ່ງອອກມາ ໂອ້ຍ ເຫັນບໍ່ ສີມັນຫຼາຍໂພດບໍ່ ມັນຕ້ອງເອົາມີ ສິ່ງໜຶ່ງທີ່ເວລາແຕ່ງໜ້າສາວໆຕ້ອງມີອັນນັ້ນນະທຸກຄົນ ສາວໆຕ້ອງມີແບບເປັນທິຊຊູຈັ່ງຊີ້ໄວ້ເນາະ ເພື່ອເຮົາມາສັບມັນອອກນະ. ວຽງຈະມາປັດຕັ້ງແຕ່ໂຕນີ້ຈົນຮອດຫາງຕາເລີຍ ໂໜກແກ້ມທາງເທິງນີ້ເນາະ ຫາງຕາ ແລ້ວວຽງກໍຈະມາລົງບ່ອນຮູດັງໜ້ອຍໜຶ່ງ ເພື່ອໃຫ້ມັນລະມຸນກັນເນາະ ລະຫວ່າງດັ້ງ ໜ້າຜາກ ແລ້ວກໍຄາງ ນີ້ນະ ເຫັນບໍ່ ນີ້ແບບປັງເບົາສຸດໆເລີຍ. ແບນເປັນເຄົາເຕີແທ້ໆ ວຽງກໍໃຊ້ແຄ່ພາເລັດໂຕນີ້ເນາະ ໃນການທີ່ເປັນໄຮໄລເນາະທຸກຄົນເນາະ. ກາຍນັ້ນ ຫວ່າງກີ້ນີ້ວຽງແຕ່ງໜ້າດ້ວຍລາຄາທີ່ຖືກເນາະທຸກຄົນ ສາມາດຈັບຕ້ອງໄດ້ ຄືວ່າມີເງິນ 1000 ບາດ 2000 ບາດນີ້ ກໍສາມາດແບບໄປຊື້ໄດ້ເນາະ. ແຕ່ວ່າແນະນຳບໍ່ຄວນຈະໃຊ້ແບບຂອງເຄື່ອງສຳອາງທີ່ແບບ ລາຄາຖືກເກີນໄປ ເວລາມັນລົງໜ້າ ມັນຈະເຮັດໃຫ້ໜ້າເຮົາແພ້ນະທຸກຄົນ. ວຽງຈະໃຊ້ໄຮໄລທີ່ເປັນສີຂາວໆເນາະ ວຽງຈະມາທາດັງແບບນີ້ ໂອ້ຍ ນີ້ດັງແບບນີ້ ແລ້ວກໍວຽງຈະເອົາຈ້ຳມືແບບນີ້. ອັນນີ້ເປັນຂອງນ້ອງສັດເນາະ ທາງໜຶ່ງນີ້ແມ່ນຄອນທົວ ທາງນີ້ແມ່ນປັດໄຮໄລເນາະ. ແລ້ວກໍວຽງກໍຈະມາລົງບ່ອນນີ້ ເພື່ອໃຫ້ມັນມີມິຕິ ເຫັນບໍ່ທຸກຄົນ? ແລ້ວກໍມາທາງນີ້ ດັງ ແລ້ວກໍໜ້າຜາກຄ່ະ ອາດຈະແບບບາງໆເບົາໆນະ ເພາະວ່າເຮົາຈະບໍ່ເຮັດແຮງໃນການບຳລຸງ ໃນການແຕ່ງໜ້າເນາະ. ຫຼັງຈາກນັ້ນລິບສະຕິກເນາະທຸກຄົນ ກ່ອນອື່ນໝົດເຮົາກໍຈະມາລົງລິບສະຕິກເນາະ. ລິບສະຕິກວຽງຈະໃຊ້ໂຕນີ້ເນາະ ອັນນີ້ມັນຈະເປັນແບບລິບມັນ ແບບນີ້ກ່ອນ. ຫຼັງຈາກນັ້ນວຽງຈະລົງລິບຂອງອັນນີ້ເນາະ ອັນນີ້ແມ່ນຄາເຕີແບນນ້ອຍໆ ຜົວເຮົາກໍຊື້ມາໃຫ້ ຣີວິວມື້ຄືນນີ້ ແບບບາງເບົາ ແບບຢູ່ແບບທຳມະຊາດ ແບບວ່າໃຫ້ມັນແບບອອກເປັນທຳມະຊາດ ທຳມະຊາດສຸດໆນະ. ຕາມດ້ວຍ SYL ນະ ໂອ້ YSL ນະທຸກຄົນນະ. ຫຼັງຈາກນັ້ນມັນກໍຈະມີທຸກຄົນ ການທາລິບຫັ້ນນະ ໂອ້ ບາງຄົນເຂົາທາເປັນສີ່ຫ້າອັນນະ ມັນຈະມີໂຕນີ້ເນາະ ມາເຊັດກ່ອນ. ໃນນີ້ສະເພາະທາລິບໂດຍສະເພາະ. ອຸ້ຍ ເປື້ອນ. ຄັນຜູ້ໃດແຕ່ງໜ້າແລ້ວບໍ່ນຽນບໍ່ຕິດ ແນະນຳໃຫ້ບຳລຸງຫຼາຍໆ ແລ້ວກໍໝັກໜ້ານະ ຫຼືວ່າໃຊ້ນ້ຳຕົບໃນການຕົບໜ້າຫຼາຍໆ ໜ້າກໍຈະອອກມາປະມານແບບນີ້. ແລະ ສິ່ງທີ່ຂາດບໍ່ໄດ້ຄືໂຕນີ້ຈ້ະ. ໂອເຄ ແລ້ວ ແລ້ວທຸກຄົນ ນີ້ເປັນການແຕ່ງໜ້າທີ່ມີຄວາມຊຸ່ມຊື່ນ ໄດ້ງານຜິວບາງເບົາ ແລະ ກໍປົກປິດໄດ້ດີນະຈ້ະ. ຮັບແກ້ໜ້າທີ່ສາມ.